ການເຮັດບຸນບໍ່ໄດ້ເປັນພຽງແຕ່ການສັງສັນ, ແຕ່ຍັງເປັນການແບ່ງປັນຄວາມສຸກໃຫ້ຜູ້ອື່ນ. ເອົາ ຂໍກ່າວຄຳວ່າສຸກສະບາຍດີ, ສຸຂີຈະເລີນພອນທຸກຄົນທຸກທ່ານ. ມື້ນີ້ກໍໄດ້ມາຮ່ວມທຳບຸນທຳກຸສົນ ບູລະນະປະຕິສັງຂອນພະທາດພູວຽງ ເມືອງວຽງທອງ ແຂວງບໍລິຄຳໄຊເນາະ, ກໍໄດ້ທັງຍາດໂຍມຄະນະສາຍບຸນແຂວງສະຫວັນນະເຂດ ກໍໄດ້ມາສົມທົບທຶນໃນການບູລະນະປະຕິສັງຂອນ ເປັນການທຳບຸນທຳກຸສົນຮ່ວມໝູ່ຄະນະໃນການເດີນທາງ. ອັນນີ້ກໍເປັນຫໍແຈກຫຼັງເກົ່າເນາະ ເພາະວ່າວັດນີ້ກໍເປັນວັດເກົ່າແກ່, ຫໍແຈກເກົ່າ ແລ້ວກະເປັນຫຼັງທີ່ເກົ່າເນາະ. ອັນນີ້ກໍເປັນຊິມ.